934 ຢູ່ສະຫວັນນະເຂດ. ຫຼັງຈາກທຸກສຶກສາແລ້ວ ທ່ານ ຈັນທະທັດ ໄດ້ເຂົ້າສອບເສັງ ໄດ້ຮັບຍົດເປັນນາຍຮ້ອຍ ຫຼືວ່າກາພິແຕນ ເພື່ອຮັບໃຊ້ກອງທັບແຫ່ງພະລາຊະອານາຈັກລາວ. ແລະ ປີ 1956 ໄດ້ແຕ່ງງານກັບນາງ ຈັນທະວາດ ສຸວະລະວົງ ແລະ ໄດ້ລູກຮວມກັນ 11 ຄົນ. ຕອນນັ້ນເພິ່ນປະຈຳການຢູ່ມະຫາໄຊ. 1958 ປະຈຳການຢູ່ເຊບັ້ງໄຟ. ຕໍ່ມາ 1960 ປະຈຳການຢູ່ນາກາຍ ແຂວງທ່າແຂກ. 1961 ປະຈຳການຢູ່ເຊໂນ ສະຫວັນນະເຂດ. ຕໍ່ມາ 1962 ມາຫາ 1965 ກໍໄດ້ຍ້ອນສະຖານະການບ້ານເມືອງເຄັ່ງຮ້ອນ ກໍໄດ້ປະຈຳການຢູ່ສູ້ຮົບຢູ່ແນວໜ້າ ເປັນໄລຍະ 10 ປີເນາະ. ຊິບໍ່ບັນລະຍາຍຢູ່ໃສແດ່. ຕໍ່ມາ 1966 ມາ 1970 ກໍໄດ້ໄປຮຽນຕໍ່ຝ່າຍສູ້ຮົບນີ້ແຫຼະ ຢູ່ອາເມລິກາ. ຕໍ່ມາ 1971 ຫຼັງຈາກໄດ້ໄປສຶກສາແລ້ວ ກໍໄດ້ປະຈຳການຢູ່ໂພນເຄັງ. ຕອນນັ້ນຄືຊິໄດ້ເປັນກອງດຳ. 1975 ຮອດ 1989 ຈຶ່ງຖືກສົ່ງໄປສູນສຳມະນາ. 1990 ຈຶ່ງໄດ້ມາເຖິງປາຣີ ສູ່ຄອບຄົວຢູ່ທີ່ຝຣັ່ງເສດ. ຕອນເພິ່ນຢູ່ຝຣັ່ງເສດ ເພິ່ນກໍໄດ້ໄປບວດເປັນພະຢູ່ວັດພຸດທະເມດຕາກັບສາທຸໄຊ. ເຄີຍເປັນຝ່າຍ agent technique ເປັນພະນັກງານໄຟຟ້າຢູ່ Fambelec ຢູ່ Noisy-le-Grand. ທ່ານ ຈັນທະຄາດ ເປັນຄົນທີ່ສັງຄົມຮູ້ຈັກດີ ມັກໄປວັດໄປວາ. ສຳບໍ່ໜຳຍັງຫຼິ້ນດົນຕີລາວເລີຍ ໄດ້ຄ່ອງແຄ້ວດ້ວຍ. ແຕ່ດ້ວຍການທີ່ໜ້າເສົ້າ ຫຼັງຈາກພັນລະຍາຂອງເພິ່ນໄດ້ເສຍໄປ, ທ່ານກໍບໍ່ຄ່ອຍມີສຸຂະພາບແຂງແຮງປານໃດ ແລະ ດ້ວຍພະຍາດບຽດບຽນເພີ່ມເຕີມ, ເພິ່ນຈຶ່ງໄດ້ມໍລະນະກຳໄປໃນທີ່ສຸດ ໃນມື້ວັນເສົາທີ 25 ເມສາຍົນທີ່ຜ່ານມາ, ທ່າມກາງຄວາມເສົ້າສະຫຼົດໃຈຂອງຄອບຄົວ ແລະ ເພື່ອນມິດ. ຂໍໃຫ້ດວງວິນຍານຂອງລຸງຄາດ ທີ່ເປັນທີ່ຮັກຫອມຂອງທຸກໆຄົນ ຈົ່ງໄດ້ໄປສູ່ສຸຄະຕິພົບເທີ້ນ.